ສະບາຍດີ, ມື້ນີ້ແມ່ຄ້າຈະມາສອນວິທີການແຕ່ງໜ້າເນາະ ຕາມລຸກທີ່ວ່າໂຊຢູ່ໃນວິດີໂອເລີຍ. ມື້ນີ້ເອົາດີໆ ກໍຢາກອອກກຶ່ງເກົາຫຼີ ແຕ່ວ່າເກົາຫຼີອອກງານອີ່ຫຍັງຊີ້. ເຮົາມາເລີ່ມກັນເລີຍເນາະ. ແມ່ຄ້າລົງຄຣີມຮອງພື້ນແລ້ວເນາະ, ຂັ້ນຕອນຕໍ່ມາກໍຄືການໄຮໄລໜ້ານັ້ນເອງເນາະ. ເພີ່ມມິຕິໃຫ້ໃບໜ້າດ້ວຍຄອນຊີລເລີສີຂາວ. ແມ່ຄ້າຈະແຕ້ມຕາມຈຸດນີ້ເລີຍເດີ ກ້ອງຕາ, ກ້ອງຄາງ, ສັນດັງ ແລ້ວກໍໜ້າຜາກນັ້ນເອງເນາະ. ເອົາໃຊ້ມືແທັບໆໆໆເນາະ, ແທັບແບບໃຈເຢັນໆເດີ, ຄ່ອຍໆແທັບເຂົ້າໄປ. ຕໍ່ມາກໍຄືການເລົາດັງນັ້ນເອງ. ແມ່ຄ້າຈະແຕ້ມຂ້າງດັງສອງຂ້າງ, ໄລ່ຜົມ, ຂ້າງແກ້ມ ແລ້ວກະກາມເດີເນາະ. ເຮົາແຕ້ມແລ້ວເຮົາກໍໃຊ້ມືແທັບເຊັ່ນດຽວກັນເນາະ, ພະຍາຍາມແທັບເປັນວົງມົນເພື່ອໃຫ້ມັນແບບສີກືນເຂົ້າທີ່ໃບໜ້າເຮົາເນາະ. ຫຼັງຈາກນັ້ນແລ້ວກໍມາລົງລິບສະຕິກ, ມື້ນີ້ຈະລົງດັງພ້ອມເລີຍເດີ ເພື່ອໃຫ້ໄດ້ແບບລຸກທີ່ແຕກຕ່າງອອກໄປໃນແຕ່ລະມື້ເນາະ. ຕໍ່ມາເຮົາກໍຈະມາລົງຢູ່ທີ່ເປືອກຕານັ້ນເອງ. ແມ່ຄ້າຢາກໄດ້ທີມແບບອອກສົ້ມໆບົວໆໜ້ອຍໜຶ່ງມື້ນີ້. ເປືອກຕາທັງລຸ່ມ ແລ້ວກະເປືອກຕາທັງລຸ່ມທັງເທິງນຳເນາະ. ຕໍ່ມາກໍຕົບດ້ວຍແປ້ງຝຸ່ນເນາະ ເພື່ອເຮັດໃຫ້ເມກອັບເຮົາແໜ້ນຂຶ້ນ. ເກັບລາຍລະອຽດດ້ວຍແປງ. ເກັບລາຍລະອຽດແລ້ວເຮົາມາຕໍ່ຢູ່ທີ່ແປ້ງພັບເນາະ. ຕົບເຂົ້າໄປເລີຍແປ້ງພັບເນາະ, ຕົບເບົາໆ ບໍ່ຕ້ອງຕົບຫຼາຍເນາະ, ຕົບເບົາໆ ເພື່ອເຮັດໃຫ້ໜ້າເຮົາແບບລະມຸນນຽນແໜ້ນຂຶ້ນອີກເນາະ. ຫຼັງຈາກນັ້ນແລ້ວແມ່ຄ້າກໍຈະມາເລີ່ມແຕ່ງເບ້າຕານັ້ນເອງ. ເລືອກສີນ້ຳຕານອ່ອນໆເດີ, ຂັດໄປທີ່ເບ້າເນາະ, ໃຊ້ແປງຂະໜາດບໍ່ນ້ອຍບໍ່ໃຫຍ່ເນາະ, ຂະໜາດບໍ່ນ້ອຍບໍ່ໃຫຍ່ ຂັດໄປທີ່ເບ້າຕາ. ຫຼັງຈາກນັ້ນໃຊ້ແປງທີ່ນ້ອຍກວ່າລົງມາເນາະ, ເອົາເປັນສີນ້ຳຕານເຂັ້ມຂຶ້ນມາອີກໜຶ່ງລະດັບເດີເນາະ, ປັດທີ່ຫາງຕາຊັ້ນເທິງ. ຕໍ່ມາຈະໃຊ້ສີມຸກໆເນາະ, ຂາວມຸກໆໜ້ອຍໜຶ່ງ. ແຕ້ມໄປທີ່ກ້ອງຄິ້ວເນາະ, ກ້ອງຄິ້ວໄລ່ມາທີ່ຫົວຕາໜ້ອຍໜຶ່ງເດີ ເພື່ອເພີ່ມມິຕິໃຫ້ດວງຕາເຮົາເນາະ. ຕໍ່ມາແມ່ຄ້າຈະໃຊ້ ເຂົາເຈົ້າເອີ້ນຫຍັງເນາະ ແນວທາເປືອກຕາເນາະ, ແມ່ຄ້າເອີ້ນບໍ່ເປັນອີ່ຫຼີ. ທາເຂົ້າໄປທີ່ເປືອກຕາຊັ້ນເທິງຊັ້ນລຸ່ມຫົວຕາເດີ. ຕໍ່ມາຈະໃຊ້ສີບົວອ່ອນໆ ມຸກໆໜ້ອຍໜຶ່ງເນາະ, ປັດໄປທີ່ເປືອກຕາ, ທັບດ້ວຍສີກລິດເຕີສີໄຂ່ເນາະ, ກລິດເຕີສີໄຂ່ທອງໆອີກເທື່ອໜຶ່ງ. ທັບເບົາໆເດີ ບໍ່ຕ້ອງຫຼາຍເດີ. ຕໍ່ມາກໍເປັນສີນ້ຳຕານເຂັ້ມເນາະ, ປັດຫາງຕາຊັ້ນລຸ່ມ ແລ້ວກະຫາງຕາຊັ້ນເທິງເຊັ່ນດຽວກັນ. ໂອເຄ ເປັນທີ່ຮຽບຮ້ອຍ. ຕໍ່ມາທາອິນໄລເນີກັນເລີຍ. ມື້ນີ້ແຕ່ງແບບເລັ່ງລັດຂະໜາດເລີຍ. ມື້ນີ້ແມ່ຄ້າຈະບໍ່ທາຫົວຕາເດີ ເພາະວ່າບໍ່ຢາກໃຫ້ຕາດຸ, ເປັນຄົນຕາດຸຢູ່ແລ້ວ. ທາແຕ່ທາງເທິງນີ້ຈະທາຫົວຕານຳ, ແຕ່ຊັ້ນລຸ່ມຈະທາແຕ່ຫາງຕາ. ແລ້ວກໍມາທາອາຍໄລເນີກັນເຊັ່ນດຽວກັນເນາະ, ຈະບໍ່ທາຫົວຕາ. ຫົວຕາຈະແບບທາໜ້ອຍທີ່ສຸດ, ຈະເນັ້ນທີ່ຫາງຕາເດີ, ກາງຕາຫາຫາງຕາເດີ. ໂອເຄ ມາດັດຂົນຕາກັນ, ດັດຂົນຕາກັນເນາະ. ກ່ອນທີ່ຈະໄປບັດມັດຄາຣາ ມື້ນີ້ແມ່ຄ້າຕ້ອງການເພີ່ມຄວາມໜາໃຫ້ດວງຕາເນາະ, ໃຫ້ຂົນຕາ. ແມ່ຄ້າຈະບັດມັດຄາຣາທີ່ແບບເພີ່ມຄວາມໜາໃຫ້ດວງຕາກ່ອນ, ຈຶ່ງມາລົງມັດຄາຣາສີດຳອີກເທື່ອໜຶ່ງເດີ. ລົງມັດຄາຣາສີດຳ, ລົງມັດຄາຣາກ້ອງຕາເນາະ. ມື້ນີ້ເນັ້ນລົງແບບໜາໜ້ອຍໜຶ່ງ ເພາະວ່າແມ່ຄ້າຈະບໍ່ໄດ້ຕິດຂົນຕາ, ເພາະວ່າຈະແຕ່ງໜ້າອອກໄປຂາຍເຄື່ອງເລີຍ. ທາແບບໃຈເຢັນເດີ. ຮຽບຮ້ອຍແລ້ວ. ຫຼັງຈາກນັ້ນກໍຄືການແຕ້ມຄິ້ວນັ້ນເອງ. ມື້ນີ້ຢາກໃຫ້ຄິ້ວອອກມາຊື່ໜ້ອຍໜຶ່ງເດີ ເພາະວ່າພື້ນເພຄິ້ວແມ່ຄ້າຈະເປັນພື້ນເພຄິ້ວທີ່ຄ່ອນຂ້າງກົງເນາະ. ມື້ນີ້ກໍເລີຍຕ້ອງປັບໂຄ້ງຄິ້ວໜ້ອຍໜຶ່ງ ໂດຍການແບບລາກເສັ້ນທາງລຸ່ມໃຫ້ມັນເບິ່ງຄືຊື່ເນາະ. ແລ້ວກໍປັບຫົວຄິ້ວ ເພາະຫົວຄິ້ວເຮົາຈະສັກລົງ, ແຕ່ວ່າເຮົາປັບໃຫ້ມັນແບບເຈີດຂຶ້ນມາອີກເລັກນ້ອຍ ໃຫ້ມັນໄດ້ຄວາມຊື່ຂອງຄິ້ວເນາະ. ໃຫ້ມັນໄດ້ເກົາຫຼີວ່າຊັ້ນຊະ. ແຕ່ວ່າໜ້າບໍ່ໄດ້ສ່ວນໜ້ອຍຂອງເກົາຫຼີຈັກໜ້ອຍເລີຍ. ຕໍ່ມາຈະມາລົງຄວາມລະອຽດໃຫ້ແກ່ຄິ້ວເຮົາດ້ວຍຝຸ່ນນັ້ນເອງເນາະ. ຜົງຝຸ່ນແຕ້ມຄິ້ວ ແມ່ຄ້າໃຊ້ສີນ້ຳຕານເຂັ້ມເດີ, ຄ່ອຍໆແຕະໆໆລົງໄປ. ໃຊ້ແປງສຳລັບແຕ້ມຄິ້ວເນາະ, ແຕະຢ່າງລະອຽດເນາະ, ໃຈເຢັນໆ. ຮຽບຮ້ອຍແລ້ວ, ຕອນນີ້ແມ່ຄ້າຈະມາເຕີມແກ້ມເນາະ, ເລືອກສີບົວປູນເດີ. ເຫດຜົນທີ່ເລືອກສີບົວປູນຄືຢາກໃຫ້ມັນລະມຸນ. ລົງກ່ອນເນາະ, ລົງສີບົວປູນກ່ອນ. ຕໍ່ມາກໍຄືລົງສີສົ້ມເນາະ, ສີສົ້ມ. ແຕະເບົາໆ ບໍ່ຕ້ອງແຕະຫຼາຍ, ແຕະເບົາໆ ແລ້ວຄ່ອຍໆໃສ່ລົງໄປໃນແກ້ມເຮົາທັງສອງຂ້າງ. ໃຈເຢັນໜ້ອຍໜຶ່ງເດີ ແຕ່ງໜ້ານີ້ແບບຄືສິລະປະອັນໜຶ່ງ. ຕໍ່ມາກໍຄືການລົງໄຮໄລນັ້ນເອງ ສີເກົ່າເຈົ້າເກົ່າເຈົ້າເດີມເນາະ ກໍຄືສີໄຂ່ມຸກນັ້ນເອງເນາະ ສີໄຂ່ ສີທອງມຸກໆນັ້ນແຫຼະເນາະ. ປັດໄປທີ່ຈຸດທີ່ເຮົາໄຮໄລເນາະ ຄືໂໜກແກ້ມ, ກ້ອງ, ຄາງ, ສັນດັງ, ໜ້າຜາກນັ້ນເອງ. ເກັບລາຍລະອຽດຕື່ມດ້ວຍແປງທີ່ນ້ອຍລົງເດີ. ໃຊ້ໄຮໄລສີໄຂ່ມຸກອັນເກົ່າເນາະ ປັດໄປຕາມຈຸດທີ່ເຮົາລົງ ເກັບລາຍລະອຽດຕື່ມ. ຢ່າລືມຫົວສົບນຳເດີ. ຕໍ່ມາກໍຄືທາລິບ ມື້ນີ້ແມ່ຄ້າເລືອກລິບເປັນສີບົວເນາະ ເພາະວ່າຂອງເຮົາມັນຈະອອກສີບົວໆ ພີດໆຢູ່ແລ້ວຫັ້ນນະ ທີມການແຕ່ງໜ້າເຮົາ. ຫຼັງຈາກນັ້ນແມ່ຄ້າຈະເພີ່ມມິຕິເນາະ ໃຫ້ສົບ. ລືມບອກໄປວ່າມື້ນີ້ຈະບໍ່ໄດ້ເນັ້ນແບບວ່າຂອບສົບທີ່ແບບຈັດຫຼາຍເນາະ ຢາກໃຫ້ມັນເບລີໆໄວ້ຫັ້ນນະ. ແລ້ວກໍມາເພີ່ມມິຕິໃຫ້ສົບໂດຍການລົງສີແດງເຂັ້ມເຂົ້າໄປທາງໃນເດີ ແບບສາວເກົາຫຼີເຂົາເຈົ້າມັກເຮັດກັນ. ຄ່ອຍໆລົງໄປເນາະ ໃຫ້ໄດ້ມິຕິຂອງສີສົບເຮົາເປັນທີ່ຮຽບຮ້ອຍເນາະ. ແຕ່ຍັງບໍ່ຈົບ ມາລົງໄຮໄລຕື່ມກັນກ່ອນ ເພື່ອຢາກໃຫ້ແບບເບລີໆຂອບສົບເຮົາໄວ້. ແມ່ຄ້າຈະລົງໄຮໄລເນາະ ຂອບສົບທັງລຸ່ມແລ້ວກໍທັງເທິງ ເພື່ອໃຫ້ມັນແບບມີມິຕິຫຼາຍຂຶ້ນ. ຮຽບຮ້ອຍແລ້ວເນາະ ນີ້ກໍຄືລຸກການແຕ່ງໜ້າຂອງແມ່ຄ້າເນາະ. ຊິເອີ້ນໄດ້ວ່າແຮງບັນດານໃຈຈາກເກົາຫຼີເນາະ ແຕ່ເນື່ອງຈາກວ່າແມ່ຄ້າເປັນຄົນທີ່ໜ້າເຂັ້ມ ກໍເລີຍໄດ້ແບບນີ້ເນາະ. ຕ້ອງຂອບໃຈເຄື່ອງປະດັບຈາກຮ້ານເພັດພະໄລຈິວເວລຣີເນາະ ເຮັດໃຫ້ແມ່ຄ້າງາມ ແລ້ວກໍມີລາຄາຂຶ້ນ. ເປັນແນວໃດເນາະ ຈັ່ງໃດແມ່ຄ້າກໍຕ້ອງຂໍຝາກເນາະ ຝາກຕິດຕາມ ໃຫ້ລູກຄ້າຕິດຕາມ Channel ຂອງແມ່ຄ້າເດີ YouTube Channel Lady Charm ແລ້ວກະ Facebook Fanpage Lady Charm by Penny. ມື້ນີ້ໄປກ່ອນເດີ.